ແກງເຫັດປວກເປັນຕາແຊບເນາະ ນ້ອງອ່ອງມາເດີ ມື້ນີ້ກໍມາອີກແລ້ວເດີ. ພຸ້ນນະ ເຫັດປວກມີແຕ່ດອກໃຫຍ່ໆງາມໆເລີຍທຸກຄົນເນາະ. ບອກເລີຍວ່າປີນີ້ໄດ້ກິນທຸກມື້ ປາກົດວ່າເນາະ ຜູ້ໃດບໍ່ໄດ້ກິນກໍອົດເບິ່ງໄປເດີ. ຢາກແມ່ນບໍ່? ນີ້ຈະຊອມຜັກຄະເນາະ ນ້ອງອ່ອງຈະເອົາຜັກຄະໃສ່ເດີ ເພາະວ່າພໍ່ບອຍມັກໃສ່ຜັກຄະທຸກມື້ທຸກມື້ເນາະ ແກງຍາມໃດກໍໃສ່ແຕ່ຜັກຄະຫັ້ນນະ. ຜັກຄະ ມີແບບ ສົມມະປິລາວໃສ່ໄປເບິດທຸກຄົນເອີຍເນາະ. ຫຼາຍຄົນກໍບໍ່ເຄີຍກິນ ຈະມີຜັກຄະເນາະ ນີ້ໃສ່ທຸກເທື່ອ. ບ້ານເຈົ້າໃສ່ຜັກຫຍັງແດ່? ຫົວສີໄຄກໍໃສ່ບໍ່? ບ້ານຂ້ອຍບໍ່ເຄີຍໃສ່ຫົວສີໄຄ ແຕ່ມາຢູ່ນຳພໍ່ບອຍໃສ່ຈ້າ. ບ້ານຂ້ອຍໃສ່ແຕ່ຜັກນາງຕູ້ເນາະ. ນີ້ກຽມໄວ້ຮຽບຮ້ອຍແລ້ວເດີ ໃສ່ເບິດນີ້ແຫຼະທຸກຄົນ. ໝໍໂພດອົວໆໆເລີຍເນາະ. ທາງບ້ານທຸກຄົນເດໃສ່ຫຍັງແດ່ ເມັ້ນມາບອກກັນແດ່ເດີ. ແກງເຫັດເນາະ ນີ້ຫຼັງຈາກທີ່ລ້າງແລ້ວ ເຮົາກໍຈະເອົາເຫັດເທລົງໃສ່ໝໍ້ແບບນີ້ເດີ. ພໍດີເອົາເຫັດໃສ່ພັດມາເນາະ ມາເຈີອັນນີ້ນະຈຸເຈົ້າ. ບອກເລີຍວ່າໝາກແຕງເນາະ ຫວານຫອມໆ ບໍ່ໄດ້ກິນດົນໆເນາະ ແຊບຄັກ. ຢາກກິນນັ້ນເນາະຈຸເຈົ້າ ຫວານໝາກແຕງຫັ້ນນະ. ເປັນຈັ່ງໃດຍາມນີ້ເດ້ເນາະ ເປັນຍາມທີ່ແບບມັນຫຼາຍແຮງ ທາງບ້ານທາງເຮືອນທາງຊ່ອງເຮົາມີຢູ່ບໍ່ເນາະ? ເມັ້ນມາແດ່ ຢາກເດ້. ນີ້ໝໍ້ໂພດອົວໆແລ້ວເດີ ເອົາຜັກລົງໄປຈ້າ. ມີຜັກນາງຕູ້ເນາະ ມື້ນີ້ບໍ່ມີຜັກນາງເລີດເດີ ມີຜັກອີ່ຕູ່ ຜັກຄະ ຜັກຫຍັງຫັ້ນແຫຼະເນາະ. ເອີ້ນແບບບ້ານໆເຮົາເດີເຈົ້າເດີ. ມາ ຫຼັງຈາກນັ້ນແລ້ວເຮົາກໍມາຄົນເນາະ ສຸກແລ້ວເດີນີ້ນະ ນີ້ນະ. ມາເດີ ມາກິນນຳກັນ ຮັບຊົມຢູ່ແຂວງໃດບ້ານໃດ ເມັ້ນມາບອກນ້ອງອ່ອງແດ່ເດີ. ພ້ອມເສີບຈ້າ.